ໂດຍໄດ້ຮັບການມອບໝາຍຈາກຄະນະກຳມະການເລືອກຕັ້ງລະດັບຊາດ, ຂ້າພະເຈົ້າຂໍຖືເປັນກຽດແຈ້ງຜົນສຳເລັດດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ຕາມປະກາດແຈ້ງການເລກທີ 91 ຄລສ ລົງວັນທີ 2 ມີນາ 2026 ດັ່ງນີ້: ໜຶ່ງ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ຈຳນວນຜູ້ທີ່ໄດ້ຮັບການເລືອກຕັ້ງມີຈຳນວນ19 ທ່ານ, ມີຍິງຫົກທ່ານ, ເຊິ່ງມີລາຍຊື່ລະອຽດດັ່ງນີ້: ໜຶ່ງ ທ່ານປະລິນຍາເອກ ໄຊສົມພອນ ພົມວິຫານ, ສອງ ທ່ານປະລິນຍາເອກ ອາດສະພັງທອງ ສີພັນດອນ, ສາມ ທ່ານ ທະນົງໄຊ ຄຸດໄພທູນ, ສີ່ ທ່ານປະລິນຍາເອກ ໄຊນະຄອນ ອິນທະວົງ, ຫ້າ ທ່ານນາງ ວິໄສ ສະລິດທິລາດ, ຫົກ ທ່ານນາງ ດາລານີ ພົມມະວົງສາ, ເຈັດ ທ່ານປະລິນຍາເອກ ຕຸລາວັນ ໜໍ່ເມືອງເສດ, ແປດ ທ່ານ ນັກກະເສນ ສີຫາລາດ, ເກົ້າ ທ່ານ ທະນົງສິດ ເມືອງຈັນ, 10 ທ່ານ ສອນໄຊ ສີສົມພັນ, 11 ທ່ານ ສີວຽງທອງ ສໍພາບມີໄຊ, 12 ທ່ານປະລິນຍາເອກ ໄພທູນ ທ່ຽງລະໄມ, 13 ທ່ານນາງ ກັນທິນາ ປານອິນຫວນ, 14 ທ່ານ ສົມບັດ ຈັນທະມາດ, 15 ທ່ານນາງ ຄຳແຫວນ ສິງບັນດິດ, 16 ທ່ານ ສົມສະຫວາດ ກົມໄຊຊະນະ, 17 ທ່ານ ພັນໂທ ນາດ ເທບພະວົງ, 18 ທ່ານນາງ ບົວລະພັນ ທິລະສັກ, 19 ທ່ານນາງ ຈຳປາທອງ ທະລົງແສງຈັນ. ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີຈຳນວນເຈັດທ່ານ, ຍິງໜຶ່ງທ່ານ, ມີລາຍຊື່ດັ່ງນີ້: ໜຶ່ງ ທ່ານ ພົນຕີ ສົມພອນ ມິດຕະພອນ, ສອງ ທ່ານ ພົນຈັດຕະວາ ສຸລິນພອນ ຄຳພະຈັນ, ສາມ ທ່ານ ສົມຈິດ ຮັບລະກອນ, ສີ່ ທ່ານ ຈິດຕະພອນ ເມກດາລາ, ຫ້າ ທ່ານປະລິນຍາເອກ ກໍລະກັນ ພົມມະວົງ, ຫົກ ທ່ານນາງ ຈັນມະນີ ດວງຜາສຸກ, ເຈັດ ທ່ານ ຄຳພັນ ຄຸນສົມບັດ. ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ມີເຈັດທ່ານ, ຍິງສາມທ່ານ, ມີລາຍຊື່ດັ່ງນີ້: ໜຶ່ງ ທ່ານນາງ ອຳໄພວອນ ລ້ອມບຸນແພງ, ສອງ ທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, ສາມ ທ່ານ ກົງເພັດ ແກ້ວບົວພາ, ສີ່ ທ່ານນາງ ເກສອນ ແສງຍະວົງ, ຫ້າ ທ່ານ ຈັນທະສຸລິນ ໝັ້ນປະດິດ, ຫົກ ທ່ານນາງ ປະນີດາ ເຮືອງແພງອ່ອນ, ເຈັດ ທ່ານ ພັນເອກ ພອນແກ້ວ ພົງແສນຫຼວງ. ເຂດເລືອກຕັ້ງທີ 4 ແຂວງອຸດົມໄຊ ຈຳນວນແປດທ່ານ, ຍິງສີ່ທ່ານ, ມີລາຍຊື່ດັ່ງນີ້: ໜຶ່ງ ທ່ານ ບຸນຄົງ ຫຼ້າຈຽມພອນ, ສອງ ທ່ານນາງ ວິລະວອນ ພັນທະວົງ, ສາມ ທ່ານ ແກ້ວຈະເລີນ ເຊຢິງຢ່າງ, ສີ່ ທ່ານນາງ ຄຳໝັ້ນ ແກ້ວບຸນຫວນ, ຫ້າ ທ່ານ ດອກເຕີ ນາງ ສິດທິວອນ ຫົງສາຄອນ, ຫົກ ທ່ານນາງ ມະນີຈຸ ຢາຈົງວາ, ເຈັດ ທ່ານ ຄອນສີ ໄຊຍະມອນ, ແປດ ທ່ານ ພັນໂທ ແກ້ວວິເສດ ລູກສອນນ້ອຍ. ເຂດທີ 5 ແຂວງບໍ່ແກ້ວ ຈຳນວນເຈັດທ່ານ, ຍິງສາມທ່ານ, ມີລາຍຊື່ດັ່ງນີ້: ໜຶ່ງ ທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ, ສອງ ທ່ານນາງ ທຸມມະລີ ວົງພະຈັນ, ສາມ ທ່ານ ດາລິວັນ ພູສະຫວັນ, ສີ່ ທ່ານ ພົນຈັດຕະວາ ປະລິນຍາເອກ ຄຳແຝງ ວັນດີໄຊ, ຫ້າ ທ່ານນາງ ບົວຄົມ ຂານສຸວົງ, ຫົກ ທ່ານນາງ ສີອຳໄພ ໂສລະຖີ, ເຈັດ ທ່ານ ພັນເອກ ຄຳແດງ ວັນນະສິດ. ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຈຳນວນ 10 ທ່ານ, ຍິງສາມທ່ານ, ມີລາຍຊື່ດັ່ງນີ້: ໜຶ່ງ ທ່ານ ໄພວີ ສີບົວລິພາ, ສອງ ທ່ານ ບຸນເຫຼື້ອມ ມະນີວົງ, ສາມ ທ່ານ ສຳນານ ສົນທະນີ, ສີ່ ທ່ານ ສົມພອນ ສີອຸດົມພັນ, ຫ້າ ທ່ານນາງ ພັນຈິນດາ ເລັ່ງສະຫວັດ, ຫົກ ທ່ານ ສົມມາລີ ຄຳເກັ່ງ, ເຈັດ ທ່ານນາງ ບົວສອນ ໄຊຍະໄຊ, ແປດ ທ່ານນາງ ຈັນດີ ຢິງວື, ເກົ້າ ທ່ານປະລິນຍາເອກ ສຸລິໄຊ ຫົງສາຄອນ, 10 ທ່ານພັນເອກ ວິລະສິນ ມິດຕະພອນ. ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຈຳນວນເກົ້າທ່ານ, ຍິງສາມທ່ານ ມີລາຍຊື່ດັ່ງນີ້: ໜຶ່ງ ທ່ານ ເພັງນິລັນ ຄຳພັນເພັງ, ສອງ ທ່ານ ມີໄຊ ພົມເຂ, ສາມ ທ່ານພົນຕີ ໄພວັນ ຈັນທະພົມມາ, ສີ່ ທ່ານນາງ ໄກຍະສອນ ສີດາ, ຫ້າ ທ່ານ ກະວີ ເກດດົມລິ, ຫົກ ທ່ານນາງ ວັນນາ ພົມວິສອນ, ເຈັດ ທ່ານນາງ ແສງມະນີ ຍະທໍຕູ້, ແປດ ທ່ານປະລິນຍາເອກ ແວວເພັດ ສີບຸນມາ, ເກົ້າ ທ່ານປະລິນຍາເອກ ຄຳແສນ ສີສະວົງ. ເຂດເລືອກຕັ້ງທີ 8 ແຂວງຫົວພັນ ມີເຈັດທ່ານ, ຍິງສາມທ່ານ ມີລາຍຊື່ດັ່ງນີ້: ໜຶ່ງ ທ່ານ ພຸດພັນ ແກ້ວວົງໄຊ, ສອງ ທ່ານນາງ ສວຍເພັດ ທອງສົມບັດ, ສາມ ທ່ານນາງ ພອງທຳ ທຳມະທອງ, ສີ່ ທ່ານ ໃຈເພັດ ເຮືອງຖາວອນ, ຫ້າ ທ່ານ ໄຊຍະແສງ ຊົງຍົງຢາ, ຫົກ ທ່ານ ແສງສຸວັນ ວົງຄຳ, ເຈັດ ທ່ານພັນເອກ ນາງ ພວງທອງ ສຸຍະວົງ. ເຂດທີ 9 ເຂດເລືອກຕັ້ງແຂວງຊຽງຂວາງ ຈຳນວນເຈັດທ່ານ, ຍິງສາມທ່ານ ມີລາຍຊື່ດັ່ງນີ້: ໜຶ່ງ ທ່ານສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ, ສອງ ທ່ານຮອງສາດສະດາຈານ ພູວົງ ອຸ່ນຄຳແສນ, ສາມ ທ່ານນາງ ສົມພອນ ໂສພິລະວັນ, ສີ່ ທ່ານນາງ ສາຍພູເງິນ ອຸດົມສຸກ, ຫ້າ ທ່ານ ສອນເພັດ ລາພະທອງ, ຫົກ ທ່ານນາງ ກິ່ງແກ້ວ ພົມມະຈັກ, ເຈັດ ທ່ານພັນເອກ ປິ່ນແກ້ວ ປະອິນພອນ. ເຂດທີ 10 ແຂວງວຽງຈັນ ມີຈຳນວນ 10 ທ່ານ, ຍິງສີ່ທ່ານ ມີລາຍຊື່ດັ່ງນີ້: ໜຶ່ງ ທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ, ສອງ ທ່ານ ພູທະນູເພັດ ໄຊສົມບັດ, ສາມ ທ່ານ ອິນທະປັນຍາ ຂຽວວົງພະຈັນ, ສີ່ ທ່ານ ສີທົນ ແສງພະຈັນ, ຫ້າ ທ່ານນາງ ເພັດສະໝອນ ສອນ, ຫົກ ທ່ານນາງ ຈັນທະຄອນ ສີອຳພອນ, ເຈັດ ທ່ານນາງ ວົງເດືອນ ວັດຕະໂສ, ແປດ ທ່ານນາງ ດອກເຕີ ວັນເພັງ ພັນທະນາໄລ, ເກົ້າ ທ່ານ ສີສະໄຫວ ແກ້ວດາລະວິນ, 10 ທ່ານພັນໂທ ບຸນນຳ ຈັນທອງສີ. ເຂດ 11 ແຂວງບໍລິຄຳໄຊ ມີຈຳນວນເຈັດທ່ານ, ຍິງໜຶ່ງທ່ານ ມີລາຍຊື່ດັ່ງນີ້: ໜຶ່ງ ທ່ານປະລິນຍາເອກ ກອງແກ້ວ ໄຊສົງຄາມ, ສອງ ທ່ານປະລິນຍາເອກ ສອນທະນູ ທຳມະວົງ, ສາມ ທ່ານ ໄຊອຳພອນ ສີຫາວົງ, ສີ່ ທ່ານນາງ ຂັນທອງ ພັນທະຈັກ, ຫ້າ ທ່ານປະລິນຍາເອກ ສາຍທອງ ພົມມະວົງ, ຫົກ ທ່ານ ໄຊຍະເພັດ ຈັນທິສອນ, ເຈັດ ທ່ານພັນໂທ ຈອນ ອຸດລະຍັນ. ເຂດເລືອກຕັ້ງ 12 ແຂວງຄຳມ່ວນ ຈຳນວນ 10 ທ່ານ, ຍິງສອງທ່ານ ມີລາຍຊື່ດັ່ງນີ້: ໜຶ່ງ ທ່ານປະລິນຍາເອກ ໂພໄຊ ໄຊຍະສອນ, ສອງ ທ່ານ ໄຊຊະນະ ໂຄດພູທອນ, ສາມ ທ່ານປະລິນຍາເອກ ແກ້ວອຸດອນ ບຸດສິງຂອນ, ສີ່ ທ່ານປະລິນຍາເອກ ພູທອນ ວໍລະເພັດ, ຫ້າ ທ່ານ ສາຍຄຳ ພະໄຊສິດທິເດດ, ຫົກ ທ່ານນາງ ສຸກກະເສີມ ສິດທິເດດ, ເຈັດ ທ່ານ ທອງເພັດ ຜຸຍຍະວົງ, ແປດ ທ່ານ ໄພມະນີ ພົມມະສານ, ເກົ້າ ທ່ານ ສົມວິໄຊ ວົງທິລາດ, 10 ທ່ານນາງ ກ້ອນແກ້ວ ຫຼວງໄຊຍະມຸງຄຸນ. 13 ແຂວງສະຫວັນນະເຂດ ມີຈຳນວນ 21 ທ່ານ, ຍິງສີ່ທ່ານ ມີລາຍຊື່ດັ່ງນີ້: ໜຶ່ງ ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ, ສອງ ທ່ານ ບຸນໂຈມ ອຸບົນປະເສີດ, ສາມ ທ່ານ ໂພໄຊ ໄຂຄຳພິທູນ, ສີ່ ທ່ານ ໄຊລືຊາ ອິນສີຊຽງໃໝ່, ຫ້າ ທ່ານປະລິນຍາເອກ ແສນສັກ ສຸລິສັກ, ຫົກ ທ່ານ ພອນສານ ວິໄລເມັງ, ເຈັດ ທ່ານປະລິນຍາເອກ ອາຄົມ ປະເສີດ, ແປດ ທ່ານ ແສນສັກ ພົມວົງສາ, ເກົ້າ ທ່ານ ສາລີ ວິນລະວັນ, 10 ທ່ານປະລິນຍາເອກ ພູລຳພອນ ສີຫາວົງ, 11 ທ່ານ ສີສະຫວາດ ເພັງທະລັງສີ, 12 ທ່ານ ໄຊຍະເດດ ຜຸຍຍະວົງ, 13 ທ່ານ ດຣ. ຈັນທະລາ ພາມີສິດ, 14 ທ່ານ ຄຳຜອງ ສົມວິຈິດ, 15 ທ່ານນາງ ມາໄລທອງ ທຳມະຕິກາ, 16 ທ່ານ ສຸນັນທາ ຈຸນລະມະນີ, 17 ທ່ານນາງ ບົວສະຫວັນ ລຸຍບົວທອງ, 18 ທ່ານ ໄຊປັນຍາ ພົມວິຫານ, 19 ທ່ານ ສົມບູນ ສີຫານາດ, 20 ທ່ານນາງ ຫົງຄຳ ໄຊຍະຄົມ, 21 ທ່ານຮອງສາດສະດາຈານ ປະລິນຍາເອກ ສິດທິໄຊ ໄຊຍະວົງ. ເຂດ 14 ແຂວງສາລະວັນ ມີຈຳນວນ 10 ທ່ານ, ຍິງສອງທ່ານ, ມີລາຍຊື່ດັ່ງນີ້: 1 ທ່ານປະລິນຍາເອກ ວິໄລວົງ ບຸດດາຄຳ, 2 ທ່ານປະລິນຍາເອກ ດາວວົງ ພອນແກ້ວ, 3 ທ່ານປະລິນຍາເອກ ບຸນທັນ ບຸນວິໄລ, 4 ທ່ານ ຈັນສະໝອນ ພົມມະແສງ, 5 ທ່ານ ຈັນສີລອນ ສີສົມບູນ, 6 ທ່ານນາງ ວາດສະໜາ ໂພໄຊຍະວົງ, 7 ທ່ານ ບຸນເຕີຍ ດວງສຸລິຍະວົງສາ, 8 ທ່ານ ເພັດລາ ທັນທະວົງສາ, 9 ທ່ານນາງ ຄຳພໍ ສິລິພະຈັນ, 10 ທ່ານ ສົມພອນ ແສງສຸລິຈັນ. ເຂດ 15 ແຂວງຈຳປາສັກ ມີຈຳນວນ 15 ທ່ານ, ຍິງສີ່ທ່ານ, ມີລາຍຊື່ດັ່ງນີ້: 1 ທ່ານ ສອນໄຊ ສີພັນດອນ, 2 ທ່ານ ອະລຸນໄຊ ສຸນນະລາດ, 3 ທ່ານນາງ ມີນາ ສີວິໄລ, 4 ທ່ານ ແກ້ວລັດຕະນະ ສີຫາວົງ, 5 ທ່ານ ດຣ. ໄພວັນ ແກ້ວປະເສີດ, 6 ທ່ານນາງ ພອນເພັດ ອຸ່ນແກ້ວ, 7 ທ່ານ ສິງຄຳ ວົງພະຈັນ, 8 ທ່ານ ວັນນະສັກ ຊາດຕະກຸນ, 9 ທ່ານປະລິນຍາເອກ ບຸນຍະເດດ ທອງສະຫວັນ, 10 ທ່ານ ອະນຸສັກ ຈັນທະປະເສີດ, 11 ທ່ານ ພູວົງ ອະໄພ, 12 ທ່ານ ພົນຈັດຕະວາ ແສງທອງ ທຳມະເທວາ, 13 ທ່ານນາງ ປານຄຳ ຂະຫຍອງເອກ, 14 ທ່ານນາງ ບຸນສຸວັນ ໂພໄຊຊະນະສັກ, 15 ທ່ານ ທິບພະພອນ ສະມາເລີກ. ເຂດ 16 ແຂວງເຊກອງ ມີຈຳນວນເຈັດທ່ານ, ຍິງສອງທ່ານ, ມີລາຍຊື່ດັ່ງນີ້: 1 ທ່ານ ບຸນຈັນ ສີວົງພັນ, 2 ທ່ານ ບຸນຫຼາຍ ບຸດທິ, 3 ທ່ານ ຈັນທະບູນ ສຸກອະລຸນ, 4 ທ່ານປະລິນຍາເອກ ຕຸລາວັນ ວົງໄຊ, 5 ທ່ານນາງ ຄຳໄພ ວິລະສານ, 6 ທ່ານນາງ ໄຮມະນີ ວົງນອກແກ້ວ, 7 ທ່ານພັນເອກ ຮຽມ ໄຊຍະລາດ. 17 ເຂດເລືອກຕັ້ງແຂວງອັດຕະປື ຈຳນວນເຈັດທ່ານ, ຍິງສອງທ່ານ, ມີລາຍຊື່ດັ່ງນີ້: 1 ທ່ານ ບຸນເຖິງ ດວງສະຫວັນ, 2 ພົນຈັດຕະວາ ສຸລິໄຊ ພິຈິດ, 3 ທ່ານ ລິດຕາ ຂັດຕິຍະ, 4 ທ່ານ ພູວັນ ພົມມະຈັນ, 5 ທ່ານນາງ ແສງອະລຸນ ວົງສາທິການ, 6 ທ່ານນາງ ອ່ອນໃສ ມຽງລະວັນ, 7 ທ່ານພັນເອກ ບຸນເລີດ ແກ້ວພຸດທະວົງ. ເຂດເລືອກຕັ້ງ 18 ແຂວງໄຊສົມບູນ ຈຳນວນເຈັດທ່ານ, ຍິງສອງທ່ານ, ມີລາຍຊື່ດັ່ງນີ້: 1 ທ່ານ ມອນໄຊ ລາວມົວສົ່ງ, 2 ທ່ານ ພອຍຄຳ ຮຸ່ງບຸນຍວງ, 3 ທ່ານນາງ ຄຳສີ ສິດທິວໍລະດາ, 4 ທ່ານ ຄົວຈັງ ຕຣາເຊັງ, 5 ທ່ານນາງ ບຸນທະວີ ສິງວິໄລ, 6 ທ່ານ ໂພສີ ເຕັມເມລາດ, 7 ທ່ານ ຄຳເພັດ ດວງມາລາ.